ກະພວກນັ້ນແຫຼະ ຊົມເຊີຍມາກເລນິນນັ້ນ, ພວກອີຕາຈອດບູດານີ້ແຫຼະ ຊົມເຊີຍແຫຼະ. ພວກໜັງສືພິມມັນນັ້ນນະ, ໜັງສືພິມອີ່ຫຍັງນີ້ ຊົມເຊີຍເບິດແຫຼະ, ຊົມເຊີຍມາກເລນິນນະ. ດຽວນີ້ມັນກະຍັງຊົມເຊີຍຢູ່ລຸງ. ເຫັນແລ້ວບໍ່? ມັນຕໍ່ຕ້ານອາເມລິການະ, ເປັນຄວາມຈິງອັນນີ້ທີ່ເວົ້າມານີ້ນະ. ດັ່ງນັ້ນ ປາກດັງທີ່ສຸດ ກະດັງເກີນທີ່ສຸດດຽວນີ້ແມ່ນຝຣັ່ງເສດ, ອັງກິດກະມິດ, ເຢຍລະມັນກະມິດ, ແຖວໂປຫຼອກໂປແລນມິດເບິດ, ເຂົາບໍ່ໄລ່ອາເມລິກາ, ມີແຕ່ຝຣັ່ງເສດຊິໄລ່ອາເມລິກາໜີຈາກຢູໂຣບ. ອັນນີ້ເວົ້າຄວາມຈິງເດີພີ່ນ້ອງເດີ. ເດີ ອັນນັ້ນທີ່ມາລະບາຍໃຫ້ຟັງນີ້ ເປັນເລື່ອງຄວາມໃນທີ່ຢາກເວົ້ານານແລ້ວ, ຢາກເວົ້ານານແລ້ວ. ເພາະວ່າເປັນຫຍັງ? ຂ້າພະເຈົ້ານີ້ບໍ່ແມ່ນຫູໜວກເດ້. ຝຣັ່ງລົມກັນນີ້ ເຂົາໃຫ້ເສີບເຫຼົ້າໃຫ້ເຂົາເດ້. ເວລາເຂົາມາລົມກັນ ເຈົ້ານາຍລົມກັນ ພວກນາຍພົນນາຍພັນ ພວກໂຄໂລແນນຝຣັ່ງເສດມານະ ມັນລົມກັນ ຂ້າພະເຈົ້າເຂົ້າໃຈເບິດ. ແຕ່ຂ້າພະເຈົ້າບໍ່ເວົ້າ. ເພິ່ນວ່າ ເພິ່ນວ່າ ເປີຕີ ເພິ່ນວ່າ ວຽງ ວຽງ ເພິ່ນວ່ານັ້ນເດ້. ຂ້າພະເຈົ້າເວົ້າພາສາຝຣັ່ງເສດບໍ່ທັນເກັ່ງປານໃດ ຄາວນັ້ນເຂົ້າມາຢູ່ໃໝ່. ວຽງ ວຽງ ເພິ່ນວ່າ ວຽງ ນູແຊງ ວຽງ ເລີແວງ ເພິ່ນວ່າ. ຂ້າພະເຈົ້າເຢັນແວງກໍບໍ່ເປັນເນາະ ຂອງຄົນບ້ານນອກເນາະ. ເພິ່ນວ່າ ມຶງຢາກກິນບໍ່ ໂຟຣມາ ນົມເນີຍນີ້? ບໍ່ກິນ ບໍ່ກິນ ຂ້າພະເຈົ້າບໍ່ມັກ ເໝັນ ຂ້າພະເຈົ້າ. ມັນຫົວ ຝຣັ່ງມັນຫົວເດ້. ຝຣັ່ງຫົວ. ໃຫ້ຂ້າພະເຈົ້າໄປເສີບແວງ. ແຕ່ວ່າດອກເຕີໂຣເລລາວດີ ເມຍລາວກໍດີ. ຝຣັ່ງບໍ່ໄດ້ຕັດດິນຕອນໃດເປັນຂອງຝຣັ່ງ ເຂົ້າໃຈລຸງ? ຄັນຊິເວົ້າຊິວ່າ ໂກໂລນິຊາຊົງ ໂກໂລນິຊາເຕີຫັ້ນນະ ມັນກໍໜັກໜາຫັ້ນແຫຼະລຸງ ໜັກໜາເດ້. ເຈົ້າຢູ່ພຸ້ນ ຝຣັ່ງພຸ້ນ ເຈົ້າໄປໂກໂລນິເຊປະເທດໜຶ່ງອີກ ມັນກໍໜັກໜາແລ້ວ. ຄັນຊິເປັນຫົວເມືອງຂຶ້ນນັ້ນ ລຸງເອີຍ ຫຼານຂໍເປັນຫົວເມືອງຂຶ້ນອາເມລິກາດີກ່ອນຊະເນາະ. ແບບຮາວາຍນີ້ນະ ຂະໜາດດອນນ້ອຍໆກໍຍັງຈະເລີນນະ ມັນເປັນຫົວເມືອງຂຶ້ນອາເມລິການະ. ມີບ່ອນໃດຫົວເມືອງຂຶ້ນອາເມລິການັ້ນ ມັນບໍ່ຈະເລີນນັ້ນ ເບິ່ງແດ່. ຂໍເປັນຫົວເມືອງຂຶ້ນອາເມລິກາຊະດີກ່ອນເດີ ມັກບໍ່ມັກກະຢ່າ. ອາລາສກາຈັ່ງຊີ້ນະ ອາລາສກາໄປ ມັນຊື້ເອົານັ້ນ ອາລາສການັ້ນ ມັນຈະເລີນ. ມັນເປັນປະເທດອຸດສາຫະກຳ ມັນຈະເລີນ. ປະເທດຝຣັ່ງເສດບໍ່ມີສິດແຊກແຊງການເມືອງ. ເອົາ ເວົ້າໄປລຸງ. ອັນນີ້ແລ້ວຄົນລາວຢູ່ຝຣັ່ງເສດຈັ່ງບໍ່ກ້າຕໍ່ສູ້ນະ ວ່າຝຣັ່ງເສດບໍ່ແຊກແຊງ. ໃຜເວົ້າວ່າເຂົາບໍ່ແຊກແຊງ? ຄູ່ມື້ນີ້ເປ້ງໆຢູ່ນະ ເຂົາແຊກແຊງຢູ່ຫັ້ນເດ. ເຂົາໂຄສະນາຊວນເຊື່ອຢູ່ ເຂົາແຊກແຊງ. ໄປຟັງເຂົາເວົ້າແມ້ລຸງ. ຢູໂຣບກະ ເຫັນບໍ່ ຢູໂຣບ ຢ້ານຕົກຫຼົ່ນ. ມາກຣົງລະເຮັດຖືກແລ້ວລຸງ ຕ້ອງສະໜັບສະໜູນມາກຣົງ. ພວກອື່ນມັນບໍ່ໄດ້ເດ້ ບັກຫົວຂາວກໍບໍ່ໄດ້ ບັກໃດກໍບໍ່ໄດ້ ບັກເມລັງຊອງ ບັກເມລັງໂກລິກກໍບໍ່ໄດ້ອີກ ບໍ່ໄດ້ຈັກຄົນ. ມີແຕ່ມາກຣົງທີ່ວ່າພໍເຊື່ອຖືໄດ້ປັດຈຸບັນນີ້ນະ. ອີນາຍຮິເມັນແຮ່ງໄກເລີຍ ອີນາຍຮິເມັນນັ້ນ ພ້ອມບັກປູຕິນພຸ້ນ. ແລ້ວອັນນີ້ນະ ບໍ່ແມ່ນຂ້າພະເຈົ້າຕ້ານຝຣັ່ງເສດໃດ໋. ມົງເຣອານ ເກເບັກຄືຈະເລີນ. ໂອ້ຍ ເກເບັກເຂົາບໍ່ໄດ້ຂຶ້ນກັບຝຣັ່ງໃດ໋ລຸງ. ເກເບັກເຂົາຂຶ້ນກັບອັງກິດ ຂຶ້ນກັບເອລິຊາເບັດພຸ້ນ. ເງິນກໍເງິນອັງກິດພຸ້ນຊ່ອຍນະ. ລຸງຊິໄປເວົ້າວ່າເກເບັກຂຶ້ນກັບຝຣັ່ງ ໂນ ໂນ ໂນ. ເດີໂກນມາຄາວນັ້ນປະກາດ ວິວລະເກເບັກ ເກີດເລື່ອງເລີຍລຸງ ຍຸໃຫ້ເຂົາຂ້າກັນອີກ. ຈັບເປຍລາປອກໄປຂ້າກັບຄົນເກເບັກນີ້ແຫຼະ ຝຣັ່ງເສດເກເບັກນີ້ແຫຼະລຸງ. ຢາກແຍກຈາກເຂົາ ຢາກໄປຂຶ້ນກັບເມືອງຝຣັ່ງ. ຊິວ່າລຸງບໍ່ຮູ້ ຫຼານບໍ່ຮູ້ບໍ? ອັນນັ້ນນະ ອັນພວກຢູ່ເມືອງຝຣັ່ງຕ້ອງຄິດດີໆວ່າຝຣັ່ງເຂົາເຮັດຫຍັງແດ່ໃຫ້ເຮົານະ. ເຂົາບໍ່ໄດ້ເຮັດຫຍັງໃດ. ບໍ່ມີ ຝຣັ່ງບໍ່ເຄີຍເຮັດຫຍັງເປັນຊິ້ນເປັນອັນໃຫ້ລາວໃດ. ຕ ຕອນເປັນຄອມມິວນິດນີ້ ຝຣັ່ງກໍບໍ່ເອົາທະຫານໄປປົກປ້ອງລາວເດ້ ທັງໆທີ່ເປັນໂປຣເຕັກໂຕຣາຂອງຕົວເອງ. ທີ່ອາເມລິກາ ຂ້າພະເຈົ້າບໍ່ຕິອາເມລິກາເດ້ ເຂົາບໍ່ໄດ້ມີສ່ວນປະກອບຫຍັງ. ຄັນຊິເວົ້າເຂົາມາຊ່ອຍລາວຕອນນັ້ນ ກໍໝາຍຄວາມວ່າ ລາວຂໍຮ້ອງເຂົາ ແຕ່ວ່າບໍ່ໃຫ້ເຂົາຕັ້ງຄ້າຍ ໃຫ້ອາເມລິກາມາຊ່ອຍ ເຮົາບໍ່ໃຫ້ຕັ້ງຄ້າຍ. ຝຣັ່ງບໍ່ໃຫ້ ຝຣັ່ງບອກວ່າຢູ່ໃນການຄຸ້ມຄອງຂອງຂ້ອຍ. ພວກຝຣັ່ງເສດ ພວກມິສຊົງມິລິແຕຝຣັ່ງເສດນີ້ ຕໍ່ຕ້ານອາເມລິກາ ລຸງເວົ້າຄວາມຈິງ. ຝຣັ່ງມັນໄປກິນເຫຼົ້ານຳກັນ ແລ້ວມັນເວົ້າອອກມາ ຫຼານໄດ້ຍິນເຕັມຫູລຸງ. ພວກເຈົ້ານາຍຝຣັ່ງນີ້ນະ ໂກໂລແນນ ພັນເອກ ພັນໂທ ພວກທູດ ພວກຫຍັງ ເຂົາຮ້ອງວ່າດິບໂລມັດ. ພວກດິບໂລມັດນະ ເຂົາລົມກັນນີ້ ຫຼານເຂົ້າໃຈພາສາຝຣັ່ງເສດລຸງ. ແຕ່ພວກລຸງນະເຮັດວຽກນຳຝຣັ່ງ ໄປຢູ່ເມືອງຝຣັ່ງ ອາດຈະມັກຝຣັ່ງ. ຮະ ຝຣັ່ງເສດເຊີນບັກໄກສອນໄປ ເຊີນບັກໄກສອນໄປຢ້ຽມຢາມຝຣັ່ງ ໃນປີ 1989 ມັ້ງ ຫຼື 1988 ບັກໄກສອນໄປຢ້ຽມຢາມເມືອງຝຣັ່ງເສດ. ດອກເຕີ ສີທຸຍແລ່ນເຂົ້າໄປຂວາງ ເອົາໜັງສືພິມເຂົ້າໄປ ລາວເຂົ້າໄປຢູ່ໃນ. ໄກສອນເຫັນໜ້ານະ ເຫັນໜ້າສີທຸຍນີ້ບໍ່ຍອມ ບໍ່ຍອມ. ຈົບກົດໝາຍຈາກຊອບອນໄດ໋ ສີທຸຍນີ້ນະ ບໍ່ຍອມ ຕ້ອງເອົາສີທຸຍອອກໄປຈັ່ງໄດ້. ບໍ່ຍອມຍ່າງອອກມາແກ່ດອກແຊນັ້ນ. ມັນຂັດໃຈປານນັ້ນພຸ້ນໃດ໋ລຸງ. ຖາມວ່າຝຣັ່ງເຊີນໄປເຮັດຫຍັງ? ເຊີນນັ້ນ ເຊີນໄກສອນໄປ ເພາະເພິ່ນຢາກກັບຄືນໄປຕັ້ງທູດຢູ່ລາວ. ເພາະວ່າໄກສອນໄລ່ເພິ່ນໜີ ໄລ່ຝຣັ່ງໜີລຸງ. ໂອ້ຍ ຢ່າຊິໃຫ້ເວົ້າເລື່ອງນີ້ນາ. ດິບໂລມາ ນັກການທູດ ແມ່ນບໍ່ລາວນະ? ບໍ່ ລຸງເພິ່ນເຄີຍເຮັດການນຳຝຣັ່ງ. ເຮັດການນຳຝຣັ່ງລຸງນະ ເຄີຍຮູ້ຈັກນິໄສຝຣັ່ງກໍເຂົ້າໃຈຢູ່ດອກ. ຫາກແຕ່ວ່າ ຝຣັ່ງໄດ້ເຮັດໃຫ້ເຮົາມີບັນຫາລຸງເອີຍ. ຝຣັ່ງມັນເຂົ້າໄປວຸ່ນວາຍການເມືອງລາວ ແລະຄົນລາວຈັ່ງອຽງໄປນຳຝຣັ່ງ ຟັງຄວາມຝຣັ່ງ ກອງແລກໍຟັງຄວາມຝຣັ່ງ. ນັກການທູດ ນັກການເມືອງຟັງຝຣັ່ງເບິດວ່າຝຣັ່ງຊິຊ່ອຍ. ບັດເກີດເລື່ອງມາຝຣັ່ງບໍ່ເຮັດຫຍັງຈັກດີ້ ຝຣັ່ງບໍ່ຊ່ອຍຈັກດີ້. ຄົນລາວຢູ່ເມືອງຝຣັ່ງ 4-5 ແສນຄົນ ຝຣັ່ງກໍບໍ່ຊ່ອຍຫຍັງຈັກດີ້. Sorry ເລື່ອງນີ້ນະ Je regrette moi de dire la vérité, je regrette énormément. ທີ່ຫຼານຕັດສິນໃຈມາຢູ່ເກເບັກນີ້ ເພາະວ່າເກເບັກເປັນປະເທດຂຶ້ນກັບການາດາ, ຂຶ້ນກັບອັງກິດ, ຂຶ້ນກັບແຣນເອລິຊາເບັດ. ຝຣັ່ງຊິມາແຊກແຊງເອົາ, ຊິມາແບ່ງແຍກເອົາໄປເປັນອັນແອງເດປັງດັງ, ໃຫ້ໄປຂຶ້ນກັບຝຣັ່ງເສດ. ອັງກິດເຂົາບໍ່ຍອມ, ການາດາເຂົາບໍ່ຍອມ. ຖ້າເຈົ້າແຍກປະເທດ ເຂົາຊິເອົາທະຫານມາລຸງ. ເປັນຫຍັງມົງເຣອານຈຶ່ງໃຊ້ພາສາຝຣັ່ງເສດ? ເອົ້າ ເຂົາໃຫ້ສິດ. Les Anglais ພວກອັນນີ້ນະ ພວກການາດຽນນີ້ ເຂົາໃຫ້ liberté ເດ້. ເຫັນບໍ່? ເຂົາຮ້ອງ First Nation ເຂົາກໍຈ່າຍເງິນໃຫ້ຟຣີ ໜີພາສີໄດ້ ບໍ່ໄດ້ເສຍພາສີເດ້ First Nation ນະ. ຢູ່ບ້ານຂອງເຂົານີ້ນະ ຢູ່ອັນການາຊາຕາເກະ ການາໂມຮອກນີ້ນະ ເຂົ້າໄປຊື້ຢາຢູ່ຫັ້ນບໍ່ໄດ້ເສຍພາສີເດ້. ໃນເມືອງຂອງພວກໂມຮອກບໍ່ໄດ້ເສຍພາສີ ໄດ້ເງິນຟຣີ ກິນຟຣີ ຢູ່ຟຣີ ພວກນີ້ນະ. ດິນກໍບໍ່ໄດ້ເສຍພາສີ ເຂົາຮ້ອງວ່າ Première Nation. ເຫັນບໍ່? ເປັນຫຍັງເຂົາຈັ່ງໃຊ້ພາສາຝຣັ່ງເສດ? ເອົ້າ ກໍເຂົາເປັນຄົນຝຣັ່ງເສດ ແຕ່ເຂົາຂຶ້ນກັບອັງກິດ. ມັນຢູ່ບ່ອນນີ້ລຸງ. ເຂົາເປັນຄົນຝຣັ່ງເສດກໍຈິງ ແຕ່ວ່າການປົກຄອງນັ້ນ ລັດອັງກິດນີ້ເຂົາຍອມໃຫ້ພວກຝຣັ່ງເສດນີ້ໃຊ້ພາສາຕົວເອງໄດ້ສະບາຍເປັນທາງການ. ເຂົາຮ້ອງສິດທິໃນການໃຊ້ພາສາ, ວັດທະນະທຳ, ປະເພນີ, ກົດໝາຍການາດາເຂົາອະນຸຍາດກັນແນວນັ້ນລຸງ. ຜູ້ແທນລັດຖະບານກາງ, ລັດຖະບານແຂວງກໍມີລັດຖະບານໂຕເອງໄດ໋. ບໍ່ມີຄົນອັງກິດໄດ໋, ມີແຕ່ຄົນຝຣັ່ງເສດໄດ້ເປັນລັດຖະບານໂຕເອງໄດ໋. ແມ່ນແຫຼະ First Nation ແມ່ນພວກໂມຮອກ ພວກອີຣົງ ພວກຫຼາຍໆ ພວກອັນນັ້ນນະ ເອສກິໂມ ພວກນັ້ນແມ່ນເບິດລະ First Nation ນະ. ເຂົາຮ້ອງເຈົ້າຂອງປະເທດ ຊາດແລກ ຊາດທຳອິດ ເຂົາຮ້ອງ. ຊາດທີສອງນີ້ມາຢູ່ນີ້ແມ່ນອັງກິດກັບຝຣັ່ງເສດ. ຊິເວົ້າໃຫ້ມັນຄັກຊະ. ດັ່ງນັ້ນ ຜູ້ໃດທີ່ໃຫ້ໂອກາດນັ້ນນະ ອັງກິດເຂົາກໍວາງມືໄປ. ເຂົາບໍ່ໄດ້ມາແຊກແຊງໃດ໋ ອັງກິດກໍໄດ້. ການປົກຄອງການາດາເປັນພຽງແຕ່ symbol ຊື່ໆໃດ໋. ເປັນປະເທດເອກະລາດແລ້ວໃດ໋ ບໍ່ໄດ້ມີ ມີຕັ້ງແຕ່ວ່າ symbol ບ່ອນວ່າມີ governor ມີຕົວແທນຂອງເອລິຊາເບັດຢູ່ທຸກແຂວງ. ເກເບັກກໍມີຕົວແທນເອລິຊາເບັດນັ້ນນະ. ທຸກແຂວງ 10 ແຂວງນີ້ມີຕົວແທນເອລິຊາເບັດເບິດ ແຕ່ປົກຄອງຕົວເອງ. ແລ້ວສິດທິເສລີພາບໃນການປາກການເວົ້າຢູ່ນີ້ສະບາຍ ບໍ່ມີການຈຳແນກເຊື້ອຊາດ ກົດໝາຍກໍບໍ່ໄດ້ເວົ້າ ສະຖານີຫຍັງກໍຕາມ ເຂົາບໍ່ໄດ້ເວົ້າແບບຄືເມືອງຝຣັ່ງໃດ໋ ບໍ່ມີໃດ໋ຢູ່ນີ້ໃດ໋ລຸງ. ແຕກຕ່າງກັນປານຟ້າກັບດິນເດີ. ມັນໄກກັນ ມັນໄກກັນອີ່ຫຼີນີ້ແຫຼະ ຄັນຊິເວົ້າເລີຍນະ. ເຂົາມີອິດສະຫຼະເສລີໃນນີ້ນະ. ແລ້ວລັດຖະບານກາງນີ້ ແຂວງເກເບັກສົ່ງຜູ້ແທນເປັນພັກໜຶ່ງຂຶ້ນໄປນັ່ງຢູ່ຫັ້ນ ເຂົາຮ້ອງ Bloc Québécois ໄປນັ່ງຄັດຄ້ານລັດຖະບານກາງຢູ່ຫັ້ນ Bloc Québécois. Jean Duceppe ເປັນຫົວໜ້າແຕ່ກີ້ ດຽວນີ້ຈັກແມ່ນໃຜເປັນຫົວໜ້າ ບໍ່ໄດ້ເບິ່ງ. ຕັ້ງແຕ່ກີ້ກໍຕາຣູຊາ ບູຊາ Indépendantiste ກໍເຖົ້າອັນ René Lévesque ບໍ ເຖົ້າ Drapeau ບໍ ຮູ້ເບິດການເມືອງເກເບັກ ມາຢູ່ 20 30 ປີ 40 ປີຢູ່ນີ້ນະ. ນີ້ ຍັງຢາກໃຫ້ຂ້າພະເຈົ້າໄປເປັນນັກການເມືອງນີ້ ນີ້ໄປແຂ່ງຂັນນັ້ນ ເປັນນັກການເມືອງ. ຂ້າພະເຈົ້າບໍ່ຢາກເຮັດການເມືອງແລ້ວ ການເມືອງຢູ່ນີ້ນະ. ແຕ່ວ່າມີຄົນອາຣັບຜູ້ໜຶ່ງໄປສະໝັກເປັນ ກໍໄດ້ເປັນຫົວໜ້າ ເປັນເຈົ້າເມືອງຂອງມົງເຣອານໃດ໋. ບໍ່ແມ່ນຄົນອາຣັບ ຄົນອາເມຣິກາລາຕີນ. ນາຍົກຄົນເກົ່າຂອງການາດາເວົ້າ ທຸກຄົນເປັນຄົນເກເບກົວເບິດ ເກືອບບູຊາກໍເປັນ ອັນ ອັງຣີ ບູຣາຊາ ອັນ ບູຊາບໍ ຕຣູໂດບໍ ແມ່ນເບິດແຫຼະ ແມ່ນຄົນເກເບັກເບິດ ແມ່ນຄົນຝຣັ່ງເສດເບິດ ເປັນນາຍົກການາດາເດີ ເປັນທາງການເບິດນະ. ແຕ່ວ່າມີແຕ່ລັດດຽວນີ້ທີ່ເວົ້າພາສາຝຣັ່ງເສດ. ຢູ່ນູໂວບຣັນສວິກກໍເວົ້າພາສາຝຣັ່ງເສດ ກໍເປັນສອງພາສາຄືກັນ ແຕ່ວ່າຄົນຝຣັ່ງເສດນ້ອຍຢູ່ທາງນັ້ນ. ເອົ້າ ມື້ນີ້ໃຫ້ຄວາມເຂົ້າໃຈ ໃຫ້ຄວາມຮູ້ສ່ຳນີ້ ສຳລັບປະເທດການາດາເດີ. ແຕ່ວ່າເລື່ອງ liberté ເລື່ອງ freedom ນີ້ຢູ່ນີ້ສຸດຍອດ. ໂຊກດີເປັນຂອງທ່ານຜູ້ຟັງທຸກຄົນ. ຂອບໃຈຍາລຸງໂພທີ່ໃຫ້ຄຳຖາມ ໃຫ້ຄຳຕອບ ເພື່ອຂ້າພະເຈົ້າຈະໄດ້ຕອບໄປເດີ. ຂ້າພະເຈົ້າບໍ່ໄດ້ຜິດກັບລຸງໂພໃດ໋ພີ່ນ້ອງ. ເພື່ອລຸງໂພຂຽນຂຶ້ນມາເພື່ອໃຫ້ຂ້າພະເຈົ້າຕອບ ເພື່ອໃຫ້ຂ້າພະເຈົ້າອະທິບາຍ ເພື່ອຂ້າພະເຈົ້າເວົ້າອອກມາເດີ. ໃຫ້ພວກທ່ານເຂົ້າໃຈວ່າຝຣັ່ງເຂົາປົກຄອງແບບໃດ, ການາດາເຂົາປົກຄອງແບບໃດ, ອາເມລິກາເຂົາປົກຄອງແບບໃດ. ທາງເລືອກ ຄັນຊິວ່າໃຫ້ປົກຄອງ ໃຫ້ມີອຳນາດ ຂ້າພະເຈົ້າຊິເລືອກຂຶ້ນອາເມລິກາພຸ້ນແຫຼະ ເພາະວ່າມັນໃຫ້ສິດ ມັນໃຫ້ເງິນ. ຄັນແມ່ນການາດານີ້ ຮ່ວມມືກັນຄືຢູໂຣບນີ້ນະ ຄືອັນ ເຂົາຮ້ອງວ່າຢູໂຣບຮ່ວມມືກັນນັ້ນນະ ເປັນເງິນອັນອາເມລິການະ. ຂ້າພະເຈົ້າກໍວ່າການາດາຮ່ວມມືກັນແບບຢູໂຣບຫັ້ນ ຂ້າພະເຈົ້າເຫັນດີນຳ ໄດ້ໃຊ້ເງິນອັນດຽວກັນຫັ້ນນະ. ເຂົາຮ້ອງ américanisation ຫັ້ນນະ. ເມັກຊິກ ອາເມລິກາ ການາດາ ສາມປະເທດນີ້ຂຶ້ນນຳກັນ ຂ້າພະເຈົ້າເຫັນດີ. Yes ແມ່ນແຫຼະ échange de conversation ຂ້າພະເຈົ້າເຫັນດີເດ້. ແຕ່ວ່າເປັນຫຍັງອາເມລິກາເຂົາບໍ່ຍອມ? ແຕ່ກີ້ສະໄໝອີຕານັ້ນ ອີຕາບູຣາຊາບໍ ອີຕາຫຍັງ ອີຕາ ສະໄໝອີຕາຕຣູໂດ ສະໄໝອີຕາຊາງເກຣຈຽງ ເຂົາກໍຢາກເຮັດແບບເປີດສາມປະເທດນີ້ລວມກັນນັ້ນແຫຼະ ແບບຄືກັນກັບຢູໂຣບຫັ້ນນະ ເຂົາຢາກເຮັດກ່ອນເດ້. ເຂົາຮ້ອງວ່າ libre échange ໝາຍຄວາມວ່າບໍ່ມີພາສີ ປອດພາສີເບິດ. ແຕ່ອາເມລິກາບໍ່ຍອມ ອາເມລິກາເສຍປຽບ. ອາເມລິ